ບາຍດີເນາະທຸກຄົນ FC ຝັ່ງລາວແລ້ວກໍຝັ່ງໄທ. ມື້ນີ້ກໍຢູ່ກັບຊ່ອງອ້າຍເຜົ່າກະໂດຄືເກົ່າເນາະ ເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ຢາກໃຫ້ທຸກຄົນມາຕິດຕາມເບິ່ງວ່າມື້ນີ້ອ້າຍເຜົ່າກະໂດຊິມາຢາມກັບເນາະທຸກຄົນ ວ່າເຮົາຊິໄດ້ບໍ່ຫຼືບໍ່ເນາະທຸກຄົນເນາະ. ຢາກໃຫ້ FC ທຸກຄົນຕິດຕາມ ແລະກໍຝາກເປັນກຳລັງໃຈໃຫ້ອ້າຍເຜົ່າກະໂດເດີ ເພື່ອເປັນກຳລັງໃຈນະທຸກຄົນ ເພື່ອເປັນກຳລັງໃຈວ່າເຮົາຊິເຮັດຄລິບຕໍ່ໄປນະ ເຮົາຊິເຮັດແບບໃດ ແລ້ວກໍເຮົາຊິມີວິທີແບບໃດຫັ້ນນະທຸກຄົນ. ແລ້ວກໍຢາກໃຫ້ ຖ້າວ່າ FC ທຸກຄົນບໍ່ໃຫ້ກຳລັງໃຈເນາະ ເຮົາກໍບໍ່ມີກຳລັງໃຈທີ່ຈະເຮັດຄລິບຕໍ່ໄປນະທຸກຄົນເນາະ. ເພາະສະນັ້ນໃຫ້ FC ທຸກຄົນທີ່ຝາກຕິດຕາມ ແລ້ວກໍກົດແຊ ແລ້ວກົດຄອມເມັນໃຫ້ອ້າຍເຜົ່າກະໂດນີ້ເດີ ເພື່ອໃຫ້ເປັນກຳລັງໃຈເນາະ. ມື້ນີ້ເຮົາຈະໄປຢາມວ່າເຮົາຊິໄດ້ຈັກໂຕຈັກໂຕ ຫຼືເຮົາຊິບໍ່ໄດ້ເລີຍກໍບໍ່ເປັນຫຍັງເນາະທຸກຄົນ. ແຕ່ວ່າເຮົາຕ້ອງໄປຢາມ ເມື່ອເຮົາໃສ່ແລ້ວເຮົາຕ້ອງໄປຢາມເນາະທຸກຄົນເນາະ. ໃຫ້ທຸກຄົນ FC ທຸກຄົນໃຫ້ຕິດຕາມ ແລ້ວກໍເປັນກຳລັງໃຈເດີ. ໃຫ້ໄປກັນເລີຍເນາະທຸກຄົນ. ຕໍ່ໄປເຮົາຈະໄປຢາມກັບນຳກັນເດີ ວ່າເຮົາຊິໄດ້ຈັກໂຕບໍ່ ຫຼືວ່າບໍ່ໄດ້ເລີຍ ກໍມາລຸ້ນນຳກັນເດີທຸກຄົນ ວ່າອ້າຍເຜົ່າກະໂດຊິໄດ້ບໍ່ ຫຼືວ່າບໍ່ໄດ້ຫັ້ນນະ. ໃຫ້ມາລຸ້ນນຳກັນ ເຮົາຊິໄປຢາມກັບນຳກັນເນາະທຸກຄົນ. ຝາກເປັນກຳລັງໃຈໃຫ້ເດີ ໃຫ້ອ້າຍເຜົ່າກະໂດສູ້ຕໍ່ໄປ ເພື່ອວ່າຢ້ານບໍ່ໄດ້ເນາະທຸກຄົນ. ກໍບໍ່ເປັນຫຍັງ ໄດ້ກໍດີ ແຕ່ບໍ່ໄດ້ກໍບໍ່ເປັນຫຍັງເນາະ. ແຕ່ວ່າເຮົາກໍບໍ່ຍອມ ເຮົາກໍຊິບໍ່ຍອມເນາະ ບໍ່ຍອມວ່າຊິຢຸດເນາະ. ແຕ່ວ່າເຮົາກໍຊິຫາອີກຕໍ່ໄປ. ອັນນີ້ແມ່ນເສັ້ນທາງທີ່ເຮົາຈະໄປນະທຸກຄົນ ເຫັນບໍ່ນີ້? ເສັ້ນທາງເຮົາໄປນີ້ແມ່ນເຮົາໄປຫາຍິງໝູປ່າເດີທຸກຄົນ ເຮົາໄປຫາຍິງໝູປ່າເດີ ເພາະວ່າເຮົາຕ້ອງການໝູປ່າເດີນີ້ທຸກຄົນ. ໃຫ້ຕິດຕາມນຳກັນ ເຮົາໄປຢາມກັບ ເຮົາໄປຍິງໝູປ່າເລີຍເນາະທຸກຄົນ. ອັນນີ້ເຮົາຈະເດີນທາງໄປພຸ້ນເນາະ ໃຫ້ FC ຕິດຕາມໄປນຳກັນເລີຍ ໄປຕິດຕາມນຳກັນເລີຍເນາະ ວ່າເຮົາຊິໄດ້ບໍ່ ຫຼືວ່າເຮົາຊິລອດ ຫຼືເຮົາຊິລ່ວງຫັ້ນນະ. ໃຫ້ຕິດຕາມໄປນຳກັນວ່າເຮົາຊິໄດ້ບໍ່. ໂອເຄ ໄປຕິດຕາມເລີຍເດີ. ເຮົາເດີນທາງແລ້ວເດີທຸກຄົນ ເຮົາອອກເດີນທາງທີ່ວ່າເຮົາໄປຢາມແຮວວ່າ ມັນຊິຖືກບໍ່ ຫຼືວ່າຈັ່ງໃດເນາະທຸກຄົນ. ໃຫ້ຕິດຕາມເບິ່ງວ່າການເດີນທາງຂອງເຮົາກໍທຸລັກທຸເລແລ້ວເນາະ ເພາະວ່າເຮົາຂຶ້ນພູເດ້ທຸກຄົນ ເຮົາຕ້ອງຂຶ້ນພູວ່າມັນຖືກບໍ່ ຫຼືວ່າຈັ່ງໃດ. ກໍຢາກໃຫ້ຕິດຕາມເບິ່ງວ່າການເດີນທາງຂອງເຮົາ ພຸ້ນແຫຼະ ໄລ່ພຸ້ນ. ໂອ້ ຂຶ້ນມາທຸກຄົນເນາະ ໂອ້ຍ ເມື່ອຍຫຼາຍ ຂຶ້ນພູເດີທຸກຄົນ. ນີ້ການເຮົາຊິຕ້ອງໄປເດີ ເພາະວ່າເຮົາຕ້ອງຂຶ້ນພູໄປຢາມແຮວຂອງເຮົາທີ່ວ່າກັບດັກໄວ້ເນາະ ວ່າຊິໝານບໍ່ ຫຼືບໍ່ໄດ້ເນາະ. ກໍໃຫ້ລຸ້ນເບິ່ງເດີທຸກຄົນ ໃຫ້ລຸ້ນເບິ່ງວ່າໄດ້ບໍ່ ຫຼືບໍ່ໄດ້ເນາະ. ໂອເຄ ເຮົາກໍໄປເບິ່ງເນາະທຸກຄົນ. ໂອ້ ບໍ່ຖືກເນາະທຸກຄົນເນາະ. ໂອ້ ບໍ່ເປັນຫຍັງ ບໍ່ຖືກບໍ່ເປັນຫຍັງເນາະ. ເຮົາໄປອີກບ່ອນໜຶ່ງວ່າມັນຊິຖືກບໍ່ຫັ້ນນະທຸກຄົນ. ໃຫ້ລຸ້ນອີກດ່າງໜຶ່ງເດີທຸກຄົນເດີ ໃຫ້ລຸ້ນໄປນຳກັນເດີ ວ່າຊິໄດ້ບໍ່ ຫຼືບໍ່ໄດ້ນີ້ນະເດີທຸກຄົນ. ມາລຸ້ນໄປນຳກັນວ່າເຮົາຊິໄດ້ບໍ່ອີກດ່າງໜຶ່ງນີ້ນະ. ນີ້ເຮົາກໍໄປຢາມອີກດ່າງໜຶ່ງເດີທຸກຄົນ. ໂອ້ ອ້ ສະຫຼຸບກໍຄືບໍ່ໄດ້ເດີທຸກຄົນ ເພາະວ່າບໍ່ໝານເນາະ ເພາະວ່າມັນຫຼອດເດ້ທຸກຄົນ ມັນຫຼອດຮ່ອງປ່ອງນີ້ເນາະທຸກຄົນ ກໍເລີຍບໍ່ໄດ້ເນາະ. ອໍ ໂຕ ເສຍດາຍເນາະທຸກຄົນເນາະ ເສຍດາຍທີ່ບໍ່ໄດ້ເນາະ ເພາະວ່າມັນຫຼອດເດ້ທຸກຄົນເດ້ ມັນຫຼອດອອກໄປ ມັນຫຼຸດ. ໂອ້ ໂຕໃຫຍ່ເນາະທຸກຄົນ ໂຕໃຫຍ່ ແຕ່ວ່າມັນຫຼຸດເນາະທຸກຄົນ. ໃຫ້ເບິ່ງນຳກັນວ່າອ້າຍເຜົ່າກະໂດໃສ່ນະ ເຫັນບໍ່ ເຫັນບໍ່ທຸກຄົນ? ອ້າຍເຜົ່າກະໂດໃສ່ ແຕ່ວ່າມັນຫຼອດ ແຕ່ບໍ່ເປັນຫຍັງ ເອົາມື້ໜ້າມາໃໝ່ ມື້ໜ້າມາໃໝ່ເດີທຸກຄົນເດີ. ຝາກຕິດຕາມ ກົດແຊ ກົດໄລ ກົດແຊ ກົດຄອມເມັນ ແລະ ກົດຕິດຕາມໃຫ້ອ້າຍເຜົ່າກະໂດໄດ້ເຮັດຄລິບຕໍ່ໆໄປ ຫຼືຊິເຮັດແຮ້ວໃຫ້ມັນຫຼາຍກວ່າເກົ່າອີກເດີທຸກຄົນເດີ. ຂໍຝາກເປັນກຳລັງໃຈ FC ຝັ່ງລາວ ແລ້ວກໍຝັ່ງໄທ ແລະ ຕ່າງປະເທດໄປນຳ ເພື່ອໃຫ້ເປັນກຳລັງໃຈໃຫ້ອ້າຍເຜົ່າກະໂດໄດ້ເຮັດຄລິບໆຕໍ່ໆໄປເນາະທຸກຄົນເນາະ. ມື້ນີ້ກໍຈົບສ່ຳນີ້ ຂໍກ່າວຄຳວ່າສະບາຍດີທຸກຄົນ ສະບາຍດີ.